ເຈົ້າ ສະບາຍດີ ມາພົບກັບສາວນ້ຳຫວານໄຮໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ມື້ນີ້ສາວນ້ຳຫວານກະໄດ້ມາຂ້າງນອກເນາະທຸກຄົນ ອອກມາຂ້າງນອກເນາະມື້ນີ້. ດຽວສາວນ້ຳຫວານຊິພາມາເບິ່ງບັນຍາກາດແບບຂ້າງໆ ອັນນີ້ເຮືອນຫຼັງ ເຮືອນແມ່ຍຸງເນາະ. ສາວນ້ຳຫວານໄດ້ມາເຮືອນແມ່ຍຸງ ດຽວສາວນ້ຳຫວານຊິພາມາເລາະເບິ່ງຂ້າງໆ ແບບບັນຍາກາດລອບໆເຮືອນເພິ່ນເນາະທຸກຄົນ ວ່າເພິ່ນປູກອີ່ຫຍັງແດ່ເນາະທຸກຄົນ. ອັນບ້ານເຮືອນບ້ານເພິ່ນເນາະທຸກຄົນເນາະ. ສາວນ້ຳຫວານຊິພາ FC ທຸກຄົນພາໄປເລາະໄປຊົມເບິ່ງເນາະທຸກຄົນເນາະ. ກໍຕ້ອງຂໍຂອບອົກຂອບໃຈຫຼາຍໆເດີ FC ທີ່ວ່າຢູ່ຕ່າງປະເທດ ຫຼືວ່າປະເທດໄທ ປະເທດລາວເນາະທຸກຄົນ. ກໍຕ້ອງຂໍຂອບອົກຂອບໃຈທີ່ຕິດຕາມສາວນ້ຳຫວານ ເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບເນາະທຸກຄົນເນາະ. ດຽວສາວນ້ຳຫວານຊິພາທຸກຄົນໄປເລາະໄປຊົມເບິ່ງບັນຍາກາດເຮືອນແມ່ຍຸງເນາະທຸກຄົນເນາະ. ດຽວສາວນ້ຳຫວານຊິຖ່າຍເບິ່ງວ່າເພິ່ນປູກຫຍັງແດ່ເນາະ. ບາງຕົ້ນບາງຢ່າງສາວນ້ຳຫວານກໍບໍ່ໄດ້ຮູ້ເນາະທຸກຄົນ. ແຕ່ມື້ນີ້ເພິ່ນນະ ເພິ່ນບໍ່ຢູ່ເຮືອນເນາະ ເພິ່ນອອກໄປນາເນາະທຸກຄົນ. ແຕ່ສາວນ້ຳຫວານກໍຊິມາເລາະຢູ່ ເຫຼືອແຕ່ພໍ່ເພິ່ນນອນຢູ່ເນາະ. ພໍ່ລາວນອນຢູ່ ສາວນ້ຳຫວານກໍບໍ່ກ້າໄປປຸກດອກ. ດຽວສາວນ້ຳຫວານຊິພາໄປເລາະໄປຊົມເບິ່ງ ທາງມາຫຼິ້ນນຳເພິ່ນແດ່ເນາະທຸກຄົນເນາະ. ໄປເບິ່ງກັນເລີຍເນາະທຸກຄົນເນາະ. ນີ້ທຸກຄົນ ອັນນີ້ກໍມີຕົ້ນໝາກເດືອຍເນາະ ແມ່ນບໍ່? ສາວນ້ຳຫວານຮ້ອງຕົ້ນໝາກເດືອຍໄດ້ນີ້. ຈັກໜ້ອຍກໍໄດ້ກິນເນາະທຸກຄົນ. ຖ້າມັນແກ່ນີ້ ມັນຊິອອກເປັນເມັດດຳໆເນາະທຸກຄົນ. ມັນຊິອອກເປັນເມັດດຳໆ. ປ້າດ ດົກຂະໜາດເລີຍເນາະທຸກຄົນ. ຫຼືວ່າ FC ທຸກຄົນຮູ້ບໍ່ໝາກຫຍັງເນາະ? ແຕ່ສາວນ້ຳຫວານຮ້ອງໝາກເດືອຍເນາະ. ອັນນີ້ຕົ້ນໝາກເດືອຍ ຖ້າສຸກຈະອອກເປັນດຳໆ. ອັນນີ້ຍັງບໍ່ສຸກ ຍັງບໍ່ແກ່ເນາະທຸກຄົນ. ຈັກເພິ່ນປູກອີ່ຫຍັງແດ່ເນາະ. ອັນນີ້ຄືບອນ ຫຼືເປັນເຜືອກ ຫຼືວ່າເປັນຢາເພິ່ນບໍ່ເນາະທຸກຄົນ. ອັນນີ້ກໍເປັນບ້ານຂ້າງໆເນາະ. ສາວນ້ຳຫວານປີນຂຶ້ນລົດໄຖ. ໂອ້ ໝາກບອກໝາກບວບເພິ່ນກໍມີໝົດເນາະທຸກຄົນ. ນີ້ ອັນນີ້ກໍໝາກເດືອຍ. ມື້ນີ້ຄືຝົນຢາກຕົກເນາະ ຟ້າມືດໆ ຈັ່ງໃດບຸ. ນີ້ເນາະທຸກຄົນເນາະ ຕົ້ນໝາກເດືອຍ. ອັນນີ້ກໍເປັນຫ້ອງນ້ຳເພິ່ນເນາະ. ປ້າ ໂອ່ງໃຫຍ່ຂະໜາດເລີຍເນາະທຸກຄົນ. ຕົ້ນຫວ່ານນັ້ນ ປ້າ ໃຫຍ່ຂະໜາດເລີຍ. ໂອ້ ມີກົບ ເພິ່ນລ້ຽງກົບຕິ. ຫອມໃບເຕີຍຂະໜາດເລີຍ. ປ້າ ຫຼາຍຂະໜາດ. ຫອມນະ ກິ່ນຫອມໆນະທຸກຄົນ ຫອມຂະໜາດເລີຍ. ເບິ່ງບັນຍາກາດ ເພິ່ນພາລູກເພິ່ນອອກໄປນາເນາະທຸກຄົນ. ສາວນ້ຳຫວານຊິໃຫ້ເບິ່ງບັນຍາກາດລອບໆ. ວ້າ ດອກໄມ້ເພິ່ນປູກຫຼາຍຂະໜາດເລີຍ ມີຫຼາກຫຼາຍແບບ ຫຼາກຫຼາຍຢ່າງເນາະທຸກຄົນ ງາມໆ. ສາວນ້ຳຫວານບໍ່ຮູ້ວ່າມັນເປັນຕົ້ນອີ່ຫຍັງ. ອໍ ທຸກຄົນ ມັນອອກເປັນໃບມັນນະ ຫຼືແມ່ນບໍ່? ໂອ້ ມັນອອກຫຍໍ້ເປັນແບບນີ້ເນາະ ມັນອອກຕາມໃບ. ສະແດງວ່າເອົາໃບໄປປູກນີ້ກໍສາມາດປູກໄດ້ເລີຍທຸກຄົນ. ນີ້ ມັນອອກເປັນສໍເປັນສໍ ຕົ້ນງາມໆ. ອັນນີ້ກໍງາມ. ມີຫຼາກຫຼາຍເລີຍ ແຕ່ສາວນ້ຳຫວານບໍ່ຮູ້ວ່າຕົ້ນຫຍັງເນາະ. ເພິ່ນປູກຫຼາຍຢ່າງຂະໜາດເນາະ. ມັນຊິມີຫວ່ານ ມີຫຍັງຂອງເພິ່ນແດ່ເນາະທຸກຄົນ. ສາວນ້ຳຫວານກໍບໍ່ໄດ້ຮູ້ຈັກ. ອັນນີ້ກໍພູຄ້ຽວໝາກເນາະທຸກຄົນ ພູຄ້ຽວໝາກ. ນີ້ຕົ້ນໝາກຖົ່ວແຮ່ຕົວະນີ້ ຍັງບໍ່ທັນເປັນດອກ. ປ້າ ທາງນີ້ກໍມີອີກເນາະ. ອັນນີ້ຕົ້ນຫຍັງ? ອັນນີ້ອ້ອຍບໍ? ອ້ອຍຫຍັງຄືເປັນອັນນີ້ເນາະ? ຕົ້ນນ້ອຍໆໜຶ່ງ. ນີ້ ອັນນີ້ສາວນ້ຳຫວານກໍມາເອົານຳເພິ່ນນີ້ແຫຼະໄປປູກເນາະທຸກຄົນ. ທີ່ປູກຢູ່ນາສາວນ້ຳຫວານເນາະ ເອົາຕົ້ນສາວນ້ຳຫວານມາຕັດເອົາ. ແລ້ວຊິມາຂໍນຳເພິ່ນໃໝ່ ມາຂໍນຳເພິ່ນໃໝ່ໄປປູກ ຫາຕິດຫຼາຍກວ່ານີ້. ອັນນີ້ມັນຕິດໜ້ອຍເນາະ. ປ້າ ເຄືອມັນແກ້ວພຸ້ນ. ອັນນີ້ເພິ່ນກໍມີຫຼາຍຂະໜາດເລີຍຢູ່ໃນ ສາລະພັດຢ່າງເນາະທຸກຄົນ. ສາວນ້ຳຫວານກໍຊິບໍ່ເຂົ້າໄປ. ໂອ່ງມັງກອນ ນີ້ມັງກອນ ມີຜ້າປິດຢ່າງດີເນາະທຸກຄົນ. ສະໄໝແຕ່ກີ້ພຸ້ນແຫຼະແບບນີ້ເນາະທຸກຄົນເນາະ ຍັງແບບຄົງເດີມຄົງທີ່ຢູ່ເລີຍເນາະທຸກຄົນ. ສາວນ້ຳຫວານຊິໃຫ້ເບິ່ງ ນີ້ ໂອ່ງມັງກອນເນາະທຸກຄົນ ຊິມີມັງກອນ ນີ້ ສາວນ້ຳຫວານຍົກໄດ້ບໍ່ວະ? ຍົກບໍ່ໄດ້ເນາະ ມັນໜັກ ໜັກເນາະທຸກຄົນ. ຍັງສີ່ໜ່ວຍເຫັນຢູ່ນີ້ເນາະທຸກຄົນ ຢູ່ພຸ້ນສອງ ຢູ່ນີ້ສອງ ຍັງຜ້າປິດອີ່ຫຍັງຄັກແນ່ເນາະ. ສະໄໝແຕ່ກີ້ມັນທົນຂະໜາດໃດແບບນີ້ເນາະທຸກຄົນ ທົນເດ້ແບບນີ້. ວ້າວ ອະລັງການຫັ້ນນະ ເພິ່ນປູກໄວ້. ອັນນີ້ໜ້າຈະເປັນຮ້ານຂາຍເຄື່ອງ ຂາຍນ້ຳປຸງນ້ຳປັ່ນເພິ່ນເນາະທຸກຄົນ ແຕ່ວ່າເພິ່ນຍັງບໍ່ທັນເປີດ ຍັງບໍ່ທັນໄດ້ເປີດເທື່ອເນາະທຸກຄົນ. ຢູ່ໜ້າເຮືອນເພິ່ນນີ້ກະໂຮງງານຂາຍນ້ຳກ່ອນເນາະທຸກຄົນ ຄົນກໍບໍ່ຂາດ ມາຊື້ທ່ຽວເຂົ້າທ່ຽວອອກ ເປັນໂຮງງານເນາະທຸກຄົນ. ພາ FC ມາເບິ່ງຫຼັງບ້ານ ມາເບິ່ງທາງຫຼັງບ້ານເພິ່ນເນາະທຸກຄົນ. ຫ້ອງເກັບຂອງເກັບເຄື່ອງ. ວ້າ ຫຼັງບ້ານກະ ສາວນ້ຳຫວານຊິລອງບຸມາທາງພີ້ ມາເບິ່ງອ້ອມໆບ້ານເນາະ. ອັນນີ້ເປັນທາງ ອໍ ເປັນທາງໄປເນາະທຸກຄົນ. ອັນນີ້ໜ້າຈະເຂົາຈົ່ງທາງຍ່າງໄປໄດ້ ໄດ້ແຕ່ຍ່າງໄປເນາະທຸກຄົນ. ໝາກເດືອຍ ຫຼັງບ້ານ ຫຼັງບ້ານມີແຕ່ຕົ້ນໄມ້ຕົ້ນຕອກ. ກະໂອເຄເນາະທຸກຄົນ ມື້ນີ້ກະສາວນ້ຳຫວານກະໄດ້ພາມາທ່ຽວເຮືອນແມ່ຍົງ ເບິ່ງບັນຍາກາດລອບໆບ້ານເພິ່ນເນາະທຸກຄົນ. ກະເພິ່ນມັກປູກຕົ້ນໄມ້ຕົ້ນຕອກ ແລ້ວກະດອກໄມ້ເນາະທຸກຄົນ. ປົກກະຕິກະເພິ່ນປູກຂາຍເນາະທຸກຄົນ. ອັນນີ້ເພິ່ນຍັງບໍ່ທັນຂະຫຍັບຂະຫຍາຍ ເພາະວ່າເນື່ອງຈາກທີ່ວ່າຝົນຕົກເນາະ ເພາະວ່າເພິ່ນກໍປູກຂາຍເປັນກະຖາງກະຖາງເນາະທຸກຄົນ. ໃຜກາຍໄປກາຍມາສົນໃຈກໍມາຖາມເພິ່ນໄດ້ເດີ ເພິ່ນຂາຍຕົ້ນໄມ້ດອກໄມ້ເນາະທຸກຄົນເນາະ. ອັນນີ້ເພິ່ນຍັງບໍ່ທັນມີເວລາຕົກແຕ່ງ ດຽວຝົນເຊົາຕົກຈັກໜ່ອຍນີ້ເນາະ ໜ້າປູກຕົ້ນໄມ້ຕົ້ນຕອກ ແລ້ວເພິ່ນກໍຊິດັດແປງປູກເປັນກະຖາງລຽນໆໄວ້ເນາະທຸກຄົນ. ມີຊ່ວງໜຶ່ງສາວນ້ຳຫວານກະໄດ້ມາເບິ່ງເພິ່ນເນາະ ປູກຕົ້ນໄມ້ກະງາມຢູ່ໃດ໋ທຸກຄົນ. ງາມ ມີຫຼາກຫຼາຍແບບເນາະ ແຕ່ສາວນ້ຳຫວານບໍ່ໄດ້ເອົາເນາະທຸກຄົນ ແຄ່ມາເບິ່ງຊື່ໆເນາະທຸກຄົນເນາະ. ກະຂອບໃຈ FC ຫຼາຍໆເດີ ທີ່ຕິດຕາມສາວນ້ຳຫວານເນາະ. ຂໍຂອບອົກຂອບໃຈຫຼາຍໆເດີ. ຝາກທຸກຄົນກົດໄລກົດແຊ ເພື່ອເປັນກຳລັງໃຈໃຫ້ສາວນ້ຳຫວານແດ່ເດີ ເພື່ອເຮັດຄລິບຕໍ່ໄປເນາະທຸກຄົນເນາະ. ສຳລັບຄລິບນີ້ກະມີປະມານນີ້ເນາະທຸກຄົນ. ຂໍກ່າວຄຳວ່າສະບາຍດີ ບາຍບາຍ.